ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນນະຄັບເນາະ. ຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ທາງຊ່ອງບ່າວເຈີວັນນາ Channel ເຊັ່ນເກົ່າເຊັ່ນເຄີຍຄັບພີ່ນ້ອງເນາະ. ກະສະບາຍດີສະຫວັດດີພໍ່ແມ່ພີ່ນ້ອງທັງຝັ່ງໄທ ຝັ່ງລາວ ແລະກະພີ່ນ້ອງທີ່ອາໄສຢູ່ທາງຕ່າງປະເທດນຳກັນແລະກັນເດີຄັບພີ່ນ້ອງເນາະ. ຕອນນີ້ບ່າວເຈີກະກຳລັງຊິໄປຕະຫຼາດນະຄັບພີ່ນ້ອງເນາະ, ກະໄດ້ເກັບພາບບັນຍາກາດມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ວິຖີຊີວິດນະຄັບເນາະ ຂອງແຮງງານລາວຢູ່ໄທນະຄັບເນາະ ວ່າແຕ່ລະມື້ເປັນຈັ່ງໃດແດ່ນະຄັບເນາະ. ກະຄືມື້ນີ້ເນາະ ບ່າວເຈີກະໄດ້ອອກມາຕະຫຼາດເນາະຄັບເນາະ, ຊິໄປຊື້ກັບເຂົ້າມາເຮັດກິນແລງນະຄັບພີ່ນ້ອງ. ກະໄດ້ຂີ່ລົດຊາເລ້ງມານະຄັບພີ່ນ້ອງເນາະ, ກະໄດ້ເກັບພາບບັນຍາກາດ ນີ້ຖະໜົນຫົນທາງນະຄັບເນາະ. ຕອນນີ້ເຮົາກະມາຮອດແລ້ວນະຄັບພີ່ນ້ອງ, ກະກຳລັງຫາໝ່ອງຈອດລົດໄດ້ລຽບຮ້ອຍເນາະພີ່ນ້ອງ. ນີ້ ຫ້ອງຄິງລົດໄວ້ກ່ອນເນາະ ຢ້ານມັນໄຫຼເນາະ. ນີ້ ລຽບຮ້ອຍ. ຕອນນີ້ກະແມ່ນຢູ່ຕະຫຼາດລຸງໜູເນາະພີ່ນ້ອງເນາະ, ຢູ່ຈັງຫວັດລະຍອງນະຄັບພີ່ນ້ອງ. ເພາະວ່າບ່າວເຈີມາຢູ່ລະຍອງນີ້ກະເປັນເວລາປະມານ 3 ປີນະຄັບຜົມເນາະ. ມື້ນີ້ເຮົາກະຊິມາຊື້ເນື້ອເນາະພີ່ນ້ອງ, ຊື້ເຄື່ອງໃນເນາະ, ກະເປັນອາຫານທີ່ແບບວ່າດີເນາະ, ເປັນອາຫານທີ່ດີສຳລັບເຮົາວ່າຊັ້ນຊະ. ນີ້ພີ່ນ້ອງກະກຳລັງຊິຍ່າງເຂົ້າໄປເນາະ, ກະໄດ້ຖ່າຍບັນຍາກາດທາງເຂົ້າຕະຫຼາດໃຫ້ເບິ່ງນະຄັບຜົມເນາະ. ມື້ນີ້ກະມາສອງຄົນເນາະ. ນີ້ຄືທາງເຂົ້າເນາະພີ່ນ້ອງເນາະ, ໄປເບິ່ງສິນຄ້າເຄື່ອງຂອງຂາຍທາງດ້ານໃນກັນວ່າຊິມີຫຍັງແດ່ເນາະພີ່ນ້ອງເນາະ. ຕະຫຼາດນີ້ແມ່ນຕະຫຼາດບ່າວເຈີມາປະຈຳເດີພີ່ນ້ອງເດີ. ມາຊື້ຂອງກິນເນາະ, ກະຊິເປັນຕະຫຼາດສົດນະຄັບເນາະ, ເພິ່ນຈະເປີດຍາມແລງນະຄັບພີ່ນ້ອງ, ປະມານບ່າຍໂມງເພິ່ນກະເລີ່ມເປີດແລ້ວນະຄັບຜົມ. ນີ້ບ່າວເຈີກະມາປະມານບ່າຍໂມງເນາະ, ກະມີບາງຮ້ານທີ່ຍັງບໍ່ທັນໄດ້ເປີດເນາະ, ແລ້ວກະບາງຮ້ານກະໄດ້ຕັ້ງແລ້ວລຽບຮ້ອຍເນາະ. ຄົນກະບໍ່ທັນຫຼາຍເນາະພີ່ນ້ອງເນາະ, ເພາະວ່າມັນຍັງບ່າຍໂມງຢູ່ເນາະ. ຄົນຈະຫຼາຍປະມານ 5 ໂມງ 6 ໂມງເນາະພີ່ນ້ອງເນາະ. ຫຼັງຈາກທີ່ຄົນເລີກງານເນາະ ເຂົາກະຈະມາຍ່າງຕະຫຼາດເນາະ ຊື້ຂອງຢູ່ຂອງກິນນະຄັບຜົມ. ນີ້ບ່າວເຈີກະຍ່າງມາແຖວທ້າຍໆຕະຫຼາດເນາະ, ເພາະວ່າຮ້ານເນື້ອທີ່ບ່າວເຈີມັກຊື້ກະຢູ່ຕໍ່ໜ້ານີ້ພີ່ນ້ອງ. ນີ້ ຊິມາຊື້ເຄື່ອງໃນເນາະ ໄປເຮັດກັບເຂົ້າຍາມແລງນະຄັບ. ເຮົາມາຮອດແລ້ວນະຄັບພີ່ນ້ອງ ນີ້ ໂລລະ 180 ເນາະ, ຊິເປັນເຄື່ອງໃນຕົ້ມເນາະພີ່ນ້ອງເນາະ. ໂລໜຶ່ງ 180 ພີ່ນ້ອງຄິດວ່າຈັ່ງໃດເນາະ, ຖືກຫຼືແພງສຳລັບເຄື່ອງໃນງົວເນາະພີ່ນ້ອງ. ອັນນີ້ແມ່ນເພິ່ນຈະຕົ້ມມາໃຫ້ແລ້ວເນາະ, ເປັນປະເພດເຄື່ອງໃນນີ້ ເພິ່ນຈະຕົ້ມມາໃຫ້ແລ້ວເນາະ, ເຮົາກະຈະເລືອກເອົາເລີຍເນາະພີ່ນ້ອງ ວ່າເຮົາຈະເອົາອີ່ຫຍັງແດ່. ນີ້ມັນກະຈະມີຫຼາຍຢ່າງເນາະພີ່ນ້ອງເນາະ. ບ່າວເຈີກະບໍ່ຄ່ອຍຮູ້ຊື່ມັນປານໃດເນາະພີ່ນ້ອງເນາະ. ນີ້ກະຫຼາຍຢ່າງ ກະເປັນເຄື່ອງໃນຫັ້ນລະເນາະ, ເຮົາກະເລືອກເອົາ ຊິເປັນປອດ ເປັນໄສ້ ຫຼືວ່າ ໂອ້ ຫຼາຍຢ່າງພີ່ນ້ອງ. ຫົວໃຈກະມີເດີນີ້ເນາະ, ຊິເປັນປາກໜາມກະມີ. ນີ້ ຖັດກັນມານີ້ກະຊິເປັນພວກຕີນເນາະ ຫຼືວ່າເວົ້າແບບສຸພາບແດ່ ເທົ້າງົວເນາະພີ່ນ້ອງເນາະ. ແລ້ວກະຊິເປັນຫາງງົວເນາະ, ເອົາໄວ້ຕົ້ມຊຸບອີ່ຫຍັງກະແລ້ວແຕ່ເນາະ. ຫົວໃຈ ແກງໃສ່ຂີ້ເຫຼັກກະແຊບເດ້ພີ່ນ້ອງ. ນີ້ກະເລືອກເອົາເນາະ. ຄັນນາຕາເຄິ່ງກະມີພີ່ນ້ອງ, ໂລລະ 180 ສຳລັບບ່າວເຈີວ່າກະບໍ່ແພງປານໃດເນາະ, ກະພໍຊື້ໄດ້ເນາະພີ່ນ້ອງເນາະ. ກະຫຼາຍຢ່າງເນາະພີ່ນ້ອງເນາະ, ກະຊິເປັນເນື້ອສົດກະມີເນາະ. ນີ້ກະເປັນເນື້ອທີ່ເພິ່ນຕົ້ມແລ້ວເນາະ, ເປັນເຄື່ອງໃນ. 2 ໂລ ແຕ່ວ່າທາງໜ້າຫັ້ນກະລວມກັນໄດ້ເນາະ. ອາຫານມື້ນີ້ກະຖືວ່າເປັນອາຫານທີ່ດີເນາະພີ່ນ້ອງເນາະ. ໄດ້ກິນຕົ້ມເນື້ອເດ້, ຕົ້ມຂົມເນາະພີ່ນ້ອງ, ຕົ້ມແບບລາວໆເຮົາຫັ້ນນະ. ບໍ່ແມ່ນຕົ້ມແບບຕົ້ມແຊບເນາະ, ເຮັດແບບຕົ້ມຂົມເນາະພີ່ນ້ອງເນາະ, ສູດທາງບ້ານເຮົາເນາະ. ນີ້ພີ່ນ້ອງ ບັນຍາກາດຄົນກະກຳລັງທະຍອຍເຂົ້າມາຈັບຈ່າຍໃຊ້ສອຍເນາະ. ເປັນຮ້ານປະຈຳເນາະພີ່ນ້ອງເນາະ ທີ່ ບ່າວເຈີມາຊື້ຢູ່ນີ້ເນາະ ເປັນປະເພດເຄື່ອງຕົ້ມເນາະພີ່ນ້ອງເນາະ. ນີ້ ມື້ນີ້ກໍເອົາຫຼາຍແດ່ຈັກໜ້ອຍເນາະພີ່ນ້ອງເນາະ ເພາະວ່າເຮົາເອົາມາເຮັດກັບເຂົ້າຫຼາຍຄົນກິນນຳກັນເນາະພີ່ນ້ອງເນາະ. ກໍຄືໝ່ອງທຳງານກະເຮັດກິນນຳກັນນະເນາະ ກໍປະມານ 2 ໂລ 3 ໂລພຸ້ນແຫຼະເນາະພີ່ນ້ອງ. ກະປະສົມກັນນຳເນາະ ນີ້ເພິ່ນກະປະສົມກັນນຳ ເພາະວ່າມັນກະລາຄາດຽວກັນເນາະ ກໍໄດ້ປະສົມກັນໄດ້ເນາະພີ່ນ້ອງເນາະ. ອັນນີ້ນະຄືວິຖີຊີວິດເນາະພີ່ນ້ອງເນາະ ການຢູ່ການກິນນະຄັບຜົມ ກະມີກິນດີແດ່ ບໍ່ດີແດ່ ກະປະສົມກັນໄປນະຄັບເນາະ. ຖ້າຊິກິນດີຕະຫຼອດນີ້ກໍບໍ່ມີເງິນນະຄັບຜົມເນາະ ກະເປັນບາງໂອກາດເນາະ ເຮົາກະກິນເນາະ ດີໆແດ່ເນາະ ເພື່ອຊັບພອດຮ່າງກາຍຕົວເອງຫັ້ນແຫຼະພີ່ນ້ອງເນາະ ເຮົາກະຢາກວ່າຊັ້ນຊະ. ນີ້ກະເລືອກໄດ້ເນາະພີ່ນ້ອງເນາະ ກະໃຫ້ແມ່ຄ້າເພິ່ນສັ່ງເບິ່ງວ່າຕົກຢູ່ເທົ່າໃດເນາະ. ປະມານຢູ່ 300-400 ນະພີ່ນ້ອງເນາະ ບ່າວເຈີກະຈຳບໍ່ໄດ້ປານໃດເນາະ. ບໍ່ໃສ່ບໍ່? ແຕ່ມັນກະຮູ້ສຶກວ່າມັນຄືຊິບໍ່ພໍເນາະພີ່ນ້ອງ ຄືຊິບໍ່ພໍ ກະເລີຍຈັບໃສ່ອີກເນາະ. ນີ້ 407 ບາດ ຈັບໃສ່ໄປອີກເນາະ 500 ເນາະທຸກຄົນ ເພື່ອຢ້ານມັນບໍ່ພໍ ແລ້ວມັນຊິຍາກເນາະພີ່ນ້ອງເນາະ ເພາະວ່າຄົນເຮົາກະຫຼາຍຢູ່ເນາະ ປະມານ 20 ປາຍຄົນເນາະ. ນີ້ຄືບັນຍາກາດເນາະພີ່ນ້ອງເນາະ ໃນຕະຫຼາດ ຂະໜາດວ່າກຳລັງເປີດເນາະ ແຕ່ວ່າເວລາປະມານ 5-6 ໂມງ ຄົນມັນຊິຫຼາຍເນາະ ຄົນເນາະ. ນີ້ຈັບໃສ່ໄປເລີຍ ຮູ້ສຶກວ່າໄດ້ກິນຂອງແຊບເນາະມື້ນີ້ພີ່ນ້ອງເນາະ. ຕົ້ມຂົມເຄື່ອງໃນ ນີ້ກະຈ່າຍເງິນເນາະ ປະມານຢູ່ 2-3 ໂລເນາະພີ່ນ້ອງ ກະຈຳບໍ່ໄດ້ປານໃດເນາະ. ນີ້ແມ່ຄ້າເພິ່ນກະເອົາມາໃຫ້ຮຽບຮ້ອຍ. ກ່ອນໜ້ານັ້ນເຮົາກະໄດ້ຊື້ໄຂ່ເນາະພີ່ນ້ອງ ຖົງໜຶ່ງເນາະ ມາຝາກ. ນີ້ພີ່ນ້ອງ 430 ເນາະ ປະມານນີ້ລະ. ນີ້ຮຽບຮ້ອຍພີ່ນ້ອງ ໄປ ຕໍ່ໄປເຮົາກະຊິໄປເບິ່ງອີກເນາະ ຮ້ານທາງໜ້າ ແຕ່ວ່າຮ້ານນີ້ມັນບໍ່ມີໄສ້ເນາະພີ່ນ້ອງ ກະຊິໄປຖາມອີກຮ້ານໜຶ່ງເນາະ. ເຊິ່ງຮ້ານຫັ້ນເວລາທີ່ບ່າວເຈີກິນລາບຊອຍຈຸເນາະ ກະຈະຊື້ຢູ່ຮ້ານນັ້ນເນາະ ແຕ່ວ່າເວລາກິນແບບພວກຕົ້ມຂົມອີ່ຫຍັງນີ້ ກະຈະໄປຊື້ຢູ່ຮ້ານມັງກອນນີ້ເນາະ. ນີ້ກະມາເບິ່ງໄສ້ຮຽບຮ້ອຍພີ່ນ້ອງ ເພິ່ນກະບໍ່ທັນໄດ້ເອົາໄປວາງໂຕະວາງຫຍັງດອກເນາະ ບ່າວເຈີມາກ່ອນເນາະ ກະເລີຍເພິ່ນໃຫ້ມາເອົາຢູ່ທາງຫຼັງເລີຍວ່າຊັ້ນ. ນີ້ບ່າວເຈີກະມາເອົາທາງຫຼັງເລີຍແຫຼະພີ່ນ້ອງເນາະ ເພາະວ່າຮ້ານນີ້ກະຮ້ານປະຈຳເຮົາແດ່ເນາະ ເຮົາກະຊື້ຊ່ອຍເພິ່ນຕະຫຼອດເນາະນີ້ເນາະ ກະຄຸ້ນເຄີຍກັນແດ່ພີ່ນ້ອງ. ນີ້ຊິເປັນໄສ້ເນາະພີ່ນ້ອງເນາະ ໄສ້ງົວເນາະ ກະເອົາໄປຫັ່ນປະສົມກັນຫັ້ນແຫຼະເນາະ ຕົ້ມ. ນີ້ພີ່ນ້ອງ ແບບຢາກກິນແບບບ້ານໆເຮົາເນາະ ແບບທາງບ້ານຝັ່ງລາວເຮົາພີ່ນ້ອງ ຕົ້ມຂົມເນາະ ຕົ້ມຂົມເຄື່ອງໃນເນື້ອ ກະກຳລັງເລືອກເອົາເນາະພີ່ນ້ອງເນາະ. ນີ້ກະເບິດຢູ່ປະມານຫຼາຍຮ້ອຍຢູ່ເນາະມື້ນີ້ເນາະ. ເອົາສ່ຳນັ້ນພໍເນາະພີ່ນ້ອງເນາະ ເພາະວ່າເຄື່ອງໃນເຮົາກະຊື້ມາຫຼາຍເຕີບນະ. ນີ້ປະມານ 100 ເນາະພີ່ນ້ອງ ສ່ຳນີ້ເນາະ. ເອົາເຊຟ 100 ຮ້ານລາວນີ້ຊີ້ນງາມເນາະພີ່ນ້ອງເນາະ. ນີ້ປະມານ 5 ຂີດບໍ່ 5 ຂີດ 6 ຂີດ. ຊີ້ນເພິ່ນກະມົວແດ່ນະ ແນມບໍ່ຄ່ອຍເຫັນ. ນີ້ເນື້ອ ຮ້ານເນື້ອພີ່ນ້ອງເອີຍ ຢູ່ຕະຫຼາດໃກ້ໆເນາະ. ແຕ່ວ່າບ່າວເຈີຮູ້ສຶກວ່າຢູ່ຕະຫຼາດນີ້ເນາະ ຂອງກິນນີ້ສ່ວນຫຼາຍຊິເປັນແບບລາວເຮົາຫຼາຍອີ່ຫຼີ ເພາະວ່າຊິເປັນພວກໄຂ່ມົດແດງທີ່ວ່າບ່າວເຈີເຫັນເນາະ. 90 ແລ້ວກະມີກະຊອກກະຊອດ ມີເບິດເນາະພີ່ນ້ອງເນາະ ຫຼາຍໆຢ່າງເນາະ. ນີ້ພີ່ນ້ອງ ບັນຍາກາດຂາຍຜັກຂາຍໝີ່ເນາະ ເປັນຕະຫຼາດຂາຍກັບເຂົ້າຍາມແລງເນາະພີ່ນ້ອງ. ນີ້ກະມາຊື້ປະຈຳເນາະ ເບິ່ງບັນຍາກາດພີ່ນ້ອງ. ຫຼັງຈາກທີ່ເຮົາອອກມາຈາກຕະຫຼາດນັ້ນແລ້ວເນາະ ເຮົາກະຈະມາຊື້ໝາກໂມເນາະພີ່ນ້ອງເນາະ ເພາະວ່າເຖົ້າແກ່ເພິ່ນບອກວ່າຊື້ໝາກໂມມານຳແດ່ ມາແບ່ງກັນກິນເນາະພີ່ນ້ອງເນາະ. ເຮົາກະຈະມາເລືອກເບິ່ງລາຄາ ມີຫຼາຍລາຄາເນາະພີ່ນ້ອງເນາະ ມີ 30 35 40 ເນາະ. ນີ້ເຮົາກະຈະມາເບິ່ງລູກລະ 40 ນີ້ພີ່ນ້ອງ ກະ ບໍ່ໃຫຍ່ປານໃດເນາະ ກະກາງໆເນາະ. ໝາກໂມຫຼາຍອີ່ຫຼີພີ່ນ້ອງເນາະ. ໂອ້ ທາງໃນພຸ້ນເຕັມຢູ່ເນາະ. ນີ້ຄືບັນຍາກາດມື້ນີ້ເນາະ ໄດ້ເກັບພາບມາຝາກພີ່ຕອນນ້ອງເນາະ. ສຳລັບຄລິບນີ້ກະຊິຈົບປະມານນີ້ເນາະພີ່ນ້ອງເນາະ. ຈັ່ງໃດກະຢ່າລືມກົດໄລ ກົດແຊ ກົດຕິດຕາມເນາະພີ່ນ້ອງ ເພື່ອເປັນກຳລັງໃຈບ່າວເຈີໃນການຖ່າຍຄລິບນຳເດີພີ່ນ້ອງເນາະ. ເທົ່າໃດ? ເຈັດໜ່ວຍບໍ່? 249 ບາດ Chicken Burger Spicy.